ຕຳແຕງເນາະ ຕຳແຕງ ໃສ່ໝາກລິນ ໃສ່ກະທຽມ ໃສ່ໝາກນາວ ມີແຕງກວາເນາະ ໃສ່ພິກ 10 ໜ່ວຍເນາະ ຄືຊິເຜັດເນາະ ກິນເຜັດ ກິນຕຳແຕງຕົ້ມໄກ່ນະ ຕົ້ມໄກ່ແຊບດີເນາະ ແຊບ ໂອ້ ຕຳແຕງຕົ້ມໄກ່ ແຊບ ໂອ້ ນີ້ນະ ໂອ້ ແຊບນະແມ່ຊີ ສີຈາງໆ ໜຶ່ງເນາະ ເອົານ້ຳປາໃສ່ໜຶ່ງ ປາໃສ່ໜຶ່ງແລ້ວ ປາໃສ່ນ້ຳປາ ຕຳແຕງພີ່ນ້ອງ ບໍ່ໄດ້ກິນໃສພີ່ນ້ອງ ຢູ່ເຮືອນຄືເກົ່າພີ່ນ້ອງ ນັ້ນໆ ກິນຕຳແຕງກ່ອນບາດນີ້.